ຮືຮາຊ່ວງສອງສາມມື້ທີ່ຜ່ານມາວ່າ ສປປ ລາວ ຊຸ້ມພັດທະນາ ແລະ ກໍ່ສ້າງສະໜາມບິນກອງທັບອາກາດ ເພື່ອຮອງຮັບເຄື່ອງບິນ J-10 ມາຈາກ ສປປ ຈີນ ຢູ່ໃກ້ນະຄອນຫຼວງນີ້ ວ່າຊັ້ນເດ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ມາພົບມາພໍ້ກັນຄລິບນີ້ ກະຖືວ່າເປັນຂ່າວດີ ຖ້າຫາກວ່ານີ້ເປັນເລື່ອງຈິງເນາະທ່ານຜູ້ຊົມ. ຈະເປັນເລື່ອງຈິງ ຫຼື ບໍ່ເປັນເລື່ອງຈິງປະການໃດ ກະເຫັນຫຼາຍເພຈເນາະ ຕາມເຟສບຸກ ໄດ້ອອກມາຕີຂ່າວອຶກກະທຶກຄຶກໂຄມ, ຫຼາຍຄົນກະສົງໄສທ່ານຜູ້ຊົມ ເຖິງການປ່ຽນໄປ. ເພາະສະໄໝກ່ອນ ຄັນເຮົາຈະຂຶ້ນຍົນຈາກວຽງຈັນຂຶ້ນຫຼວງພະບາງ ຫາຊຳເໜືອ ຫົວພັນ ຊຽງຂວາງເຫຼົ່ານີ້ ກະຈະບໍ່ເຫັນອີ່ຫຍັງແປກແຕກຕ່າງເນາະ ແປກຫູແປກຕາພໍປານໃດ, ເພາະວ່າຍົນອອກຈາກວຽງຈັນ ລຽບຕາມແຄມງື່ມ ທະລຸເຂດບ້ານເກີນ ຜ່ານເຂື່ອນໄຟຟ້ານ້ຳງື່ມ ແລ້ວກະຈຶ່ງຂຶ້ນເຂົ້າສູ່ພາກເໜືອ. ມາຊ່ວງໄລຍະອາທິດທີ່ຜ່ານມານີ້ ເກີດການປ່ຽນແປງເນາະ, ເກີດການປ່ຽນແປງ ນັ້ນກະຄື ມີຮ່ອງຮອຍການກໍ່ສ້າງເລີ່ມເປັນຮູບເປັນຮ່າງເນາະ, ນັ້ນກະຄືກໍ່ສ້າງສະໜາມບິນ. ຫຼາຍຄົນກະຕັ້ງຄຳຖາມ ອັນນີ້ເປັນສະໜາມບິນໃໝ່ບໍ່? ເປັນສະໜາມບິນພົນລະເຮືອນ ສະໜາມບິນໃໝ່, ເຊິ່ງສະໜາມບິນວັດໄຕປັດຈຸບັນນີ້ມັນແອອັດຫຼາຍ, ບໍ່ສາມາດຂະຫຍາຍຣັນເວໄດ້, ບໍ່ສາມາດຮອງຮັບໃນອະນາຄົດອີກ 5 ປີ 10 ປີຂ້າງໜ້າ, ແຂກຄົນຍັງຈະມາລົງຫຼາຍ ແລ້ວກະຍົນຍັງຈະມາລົງລາວຫຼາຍ. ອັນນີ້ເປັນການແກ້ໄຂໃນອະນາຄົດຫຼືບໍ່? ທ່ານຜູ້ຊົມຫຼາຍຄົນກະເຂົ້າໃຈເປັນໃນທາງດຽວກັນນັ້ນເນາະ, ແຕ່ວ່າທ່ານຜູ້ຊົມເນາະ ມັນກະມີຫຼາຍເພຈທີ່ເປັນເພຈທີ່ໜ້າເຊື່ອຖືເນາະ, ເປັນເພຈທີ່ໜ້າເຊື່ອຖື ເພິ່ນໄດ້ອອກເນາະ ມາຂຽນຂ່າວວ່າແນວນີ້ທ່ານຜູ້ຊົມ, ເປັນຕົ້ນແມ່ນເພຈນີ້ເນາະ ແອໂຣລາວ ທ່ານຜູ້ຊົມ, ແຮັຊແທັກ ຖານທັບອາກາດລາວ ວ່າຊັ້ນເດ, ເພິ່ນຂຽນແຮັຊແທັກເລີຍ ຖານທັບອາກາດລາວ ຫຼືອາດຈະເອີ້ນວ່າບ້ານເກີນແອຟອກ ທີ່ພວມກໍ່ສ້າງທີ່ເມືອງທຸລະຄົມ ແຂວງວຽງຈັນ. ຄວາມຈຳເປັນໃນປັດຈຸບັນ ຖານບິນກອງທັບແມ່ນໃຊ້ຮ່ວມກັນກັບສະໜາມບິນສາກົນວັດໄຕ ເຊິ່ງແອອັດ ແລະ ມີຖ້ຽວບິນເພີ່ມຫຼາຍຂຶ້ນນັບມື້. ແລະ ອີກສາເຫດໜຶ່ງ ຢູ່ໃນນະຄອນຫຼວງທີ່ມີປະຊາກອນໜາແໜ້ນເກືອບ 1 ລ້ານຄົນ, ເຊິ່ງໃນອະນາຄົດອາດຈະເຫັນເຮືອບິນຊະນິດຕ່າງໆເຂົ້າປະຈຳການຢ່າງແນ່ນອນວ່າຊັ້ນ. ໂຄງການກໍ່ສ້າງໂຮງຮຽນການບິນທະຫານອາກາດ ແລະ ສະໜາມບິນບ້ານເກີນ. ໂອ້ ທ່ານຜູ້ຊົມ ສະຫຼຸບລວມແລ້ວນີ້ ແອໂຣລາວນີ້ ເພິ່ນເຮັດຂ່າວກ່ຽວກັບການບິນ ສະໜາມບິນເຮືອບິນຢູ່ໃນປະເທດລາວຂອງພວກເຮົານີ້ແຫຼະ ທ່ານຜູ້ຊົມ. ຈະເອົາເຮືອບິນໂຕໃດມາເຂົ້າປະຈຳການຢູ່ໃນອີ່ຫຍັງເກາະ ຢູ່ໃນ ເຂົາເອີ້ນວ່າຫຍັງ ເຮືອບິນຢູ່ໃນລາວນະ ກໍຕ້ອງຜ່ານມືຂອງເພິ່ນ. ແຕ່ຍັງບໍ່ແຈບໃຈເທື່ອ ຍັງມີອີກເພຈໜຶ່ງທ່ານຜູ້ຊົມເນາະ, ຍັງມີອີກເພຈໜຶ່ງ ເຊິ່ງເປັນເພຈເຮັດຂ່າວກ່ຽວກັບທາງດ້ານການທະຫານທ່ານຜູ້ຊົມເນາະ, ເຮັດຂ່າວກ່ຽວກັບທາງດ້ານການທະຫານ. ເພິ່ນກໍໄດ້ອອກມາຕອກຢ້ຳແລ້ວວ່າ ນີ້ ເປັນເພຈ ເປັນພາສາອັງກິດ ແລະ ກໍພາສາລາວ ທີ່ມີຊື່ເພຈວ່າ ລາວອາມີ ທະຫານລາວ. ເມື່ອ 20 ຊົ່ວໂມງທີ່ຜ່ານມາ ເພິ່ນກະໄດ້ອອກມາໂພສວ່າ ສະໜາມບິນທີ່ກຳລັງກໍ່ສ້າງຢູ່ບ້ານເກີນນັ້ນ ອີກຊື່ໜຶ່ງກໍຄືຖານທັບອາກາດບ້ານເກີນ ທີ່ຈະເປັນບ່ອນປະຈຳການຂອງ J-10 ຂອງກອງທັບລາວ. ໂອ້ໂຫຍ ນັ້ນໝາຍຄວາມວ່າ ຖ້າເພຈນີ້ອອກມາເຄື່ອນໄຫວແບບນີ້ ນັ້ນໝາຍຄວາມວ່າ ມີຄວາມເປັນໄປໄດ້ສູງທີ່ລາວເຮົາຈະສັ່ງຊື້ ແລະ ກະປະຈຳການ J-10 ຈາກ ສປປ ຈີນເນາະ. ຄວາມຈິງແລ້ວເຮົາມີກອງທັບອາກາດບໍ່? ມີ. ກອງທັບອາກາດປັດຈຸບັນນີ້ເຮົາມີຫຼັກໆຄືໜຶ່ງແຫ່ງ, ແຫ່ງທີສອງນີ້ໃຊ້ຮ່ວມກັນກັບສະໜາມບິນວັດໄຕເນາະ. ຍົນຂອງກອງທັບຂອງພວກເຮົາສ່ວນໃຫຍ່ແລ້ວຈະຢູ່ສະໜາມບິນວັດໄຕ. ແຕ່ມັນມີສະໜາມບິນອີກຕົວໜຶ່ງເນາະ ເປັນສະໜາມບິນຂອງກອງທັບອາກາດທີ່ສ້າງຂຶ້ນມາສຳເລັດແລ້ວ ຢູ່ທີ່ຊຽງຂວາງ ສະໜາມບິນທົ່ງໄຫຫີນ ເປັນບ່ອນຝຶກຝົນຫຼໍ່ຫຼອມຍົນ ຢະ 130 ເນາະ. ປັດຈຸບັນນີ້ກໍພາກັນໄປຝຶກຢູ່ຫັ້ນ ບິນຢູ່ຫັ້ນ ທ່ານຜູ້ຊົມ. ແລ້ວຫຼາຍຄົນກໍຕັ້ງຄຳຖາມ ແຕ່ເປັນຫຍັງຈັ່ງໄປສ້າງສະໜາມບິນກອງທັບຢູ່ບ້ານເກີນຕື່ມ ທັງໆທີ່ຢູ່ໃນຊຽງຂວາງກໍມີແລ້ວເນາະ. ປະເທດໜຶ່ງນີ້ນະ ມັນຈະມີສະໜາມບິນກອງທັບ ບໍ່ແມ່ນວ່າຈະມີແຕ່ສະໜາມດຽວ ມັນຕ້ອງມີສອງສາມສະໜາມ. ບ້ານເຮົານີ້ຢ່າງນ້ອຍໆຕ້ອງມີສາມສະໜາມ. ສະໜາມບິນໜຶ່ງກະຢູ່ພາກເໜືອ ຢູ່ທາງຊຽງຂວາງ, ສະໜາມບິນໜຶ່ງກະຈະເປັນຢູ່ທາງບ້ານເກີນ. ທາງບ້ານເກີນນີ້ມັນມໍ່ກັນກັບນະຄອນຫຼວງວຽງຈັນ, ຫ່າງຈາກນະຄອນຫຼວງວຽງຈັນບໍ່ຮອດ 100 ກິໂລຊ້ຳບໍ ທ່ານຜູ້ຊົມ, ບໍ່ຮອດ 100 ກິໂລ. ມັນມີຄວາມຈຳເປັນບໍ່? ມັນມີຄວາມຈຳເປັນ. ຖ້າເກີດອີ່ຫຍັງຕຸ້ມຕ້າມຂຶ້ນມາ ຈະໃຊ້ຍົນເນາະ ບິນມາຈາກຊຽງຂວາງ. ຖາມວ່າທັນບໍ່? ທັນ. ຄັນຖ້າກໍລະນີວ່າຍົນຂັບໄລ່ນະ ບິນມານີ້ບໍ່ຮອດ ປະມານ 7-8 ນາທີກໍຮອດວຽງຈັນແລ້ວແຫຼະ. ແຕ່ວ່າມີຄວາມຈຳເປັນທີ່ຈະຕ້ອງສ້າງໃສ່ໃກ້ນະຄອນຫຼວງວຽງຈັນ ເອົາໄວ້ສະໜາມບິນໜຶ່ງ ເພື່ອການສະດວກສະບາຍໃນການໄປການມາ ທ່ານຜູ້ຊົມ FC ແຟນຄລັບ. ແລະ ອີກໂຕໜຶ່ງ ຖ້າເປັນໄປໄດ້ກໍໃສ່ພາກໃຕ້ອີກສະໜາມບິນໜຶ່ງ. ອັນນີ້ຄືຈຸດເລີ່ມຕົ້ນ. ໄດ້ຍິນຂ່າວໆວ່າທາງຊຽງຂວາງນີ້ເປັນສະໜາມບິນເນາະ ເອົາໄວ້ສຳລັບເຄື່ອງບິນຕະກູນຊູເນາະ ທີ່ມາຈາກຣັດເຊຍ. ສະໜາມບິນນີ້ເປັນຕະກູນເຈທີ່ມາຈາກ ສປປ ຈີນ. ສະຫຼຸບລວມແລ້ວ ລາວເຮົານີ້ເນາະ ອາດຈະເອົາເຄື່ອງບິນເຈຈາກຈີນຈັກສີ່ຫ້າລຳ ຫຼືຈະເອົາຊູຈາກຣັດເຊຍມາອີກຈັກສີ່ຫ້າລຳ ອາດຈະເປັນໄປໄດ້, ບວກໆກັນແລ້ວກໍມີ 10 ກວ່າລຳ ມັນກໍເປັນໄປໄດ້ ທ່ານຜູ້ຊົມ. ຄວາມຈິງແລ້ວ ສະໜາມບິນສະໜາມໜຶ່ງນີ້ມັນໃຊ້ຮ່ວມກັນໄດ້ບໍ່? ລະຫວ່າງຍົນຣັດເຊຍ, ຍົນຈີນ, ເຄື່ອງບິນຮົບຈາກຈີນ, ຂອງອາເມລິກາ ມັນໃຊ້ນຳກັນໄດ້ໝົດຫັ້ນລະເນາະ, ມັນໃຊ້ນຳກັນໄດ້ໝົດ. ແຕ່ວ່າສະຫຼຸບລວມແລ້ວກໍຄືວ່າ ທາງກອງທັບເພິ່ນກໍບໍ່ຢາກເອົາອາວຸດຍຸດໂທປະກອນທາງດ້ານການທະຫານໄປໃຊ້ຮ່ວມກັນກັບສະໜາມບິນພົນລະເຮືອນເນາະ, ກໍຈຳເປັນຕ້ອງໄດ້ຍ້າຍສະໜາມບິນກອງທັບອອກຈາກສະໜາມບິນວັດໄຕ ເພື່ອໄປສ້າງຢູ່ທີ່ບ້ານເກີນນັ້ນເອງເນາະ ທ່ານຜູ້ຊົມ FC ແຟນຄລັບ. ເອົາ ສອງເພຈນີ້ ແຕ່ວ່າຂ້ອຍກໍບໍ່ກາລັນຕີວ່າແມ່ນແທ້ຫຼືບໍ່ແມ່ນແທ້. ຂໍ້ມູນທີ່ຂ້ອຍໄດ້ມາ ໄດ້ມາຈາກສອງເພຈ, ເພຈໜຶ່ງກໍເປັນລາວອາມີ ຫຼືວ່າທະຫານລາວ, ອີກເພຈໜຶ່ງກໍຄືແອໂຣລາວ. ທັງສອງເພຈນີ້ເວົ້າຕົງກັນ ກໍຄືເປັນສະໜາມບິນກອງທັບອາກາດ ສປປ ລາວ ນັ້ນເອງ. ເອົາ ຂໍສະແດງຄວາມຍິນດີ. ຄັນຖ້າວ່າເລື່ອງນີ້ເປັນເລື່ອງຈິງ ນັ້ນໝາຍຄວາມວ່າລາວເຮົາກຳລັງຈະມີເຄື່ອງບິນຂັບໄລ່, ເຄື່ອງບິນໂຈມຕີເນາະ ຢູ່ໃນກອງທັບປະຊາຊົນລາວຂອງພວກເຮົາແລ້ວນັ້ນເອງ. ເອົາ ຝາກຄລິບນີ້ເອົາໄວ້ໃນອ້ອມອົກອ້ອມໃຈທຸກຄົນກໍແລ້ວກັນ. ບາງຄົນກໍວ່າເປັນຫຍັງຕ້ອງເອົາມາເຜີຍແຜ່ຄວາມລັບທາງການທະຫານ. ສິ່ງທີ່ຂ້ອຍນຳມາເຜີຍແຜ່ລ້ວນແລ້ວແຕ່ຖືກຜູ້ອື່ນ, ເພຈອື່ນເຜີຍແຜ່ມາຈາກເຟສບຸກເນາະ ແລ້ວກໍແຊກັນອຶກກະທຶກຄຶກໂຄມ. ຂ້ອຍກໍເລີຍພຽງແຕ່ນຳສະເໜີຕາມຫຼັງເພຈດັ່ງກ່າວນັ້ນ. ຈະຈິງແທ້ປະການໃດ ຂ້ອຍບໍ່ກ້າຟັນທົງ, ຕ້ອງລໍຖ້າໃຫ້ທາງລັດຖະບານ ຫຼື ທາງກອງທັບເຂົາເຈົ້າເປີດເຜີຍອອກມາເອງກໍແລ້ວກັນ. ພໍ້ກັນໃໝ່ໃນຄລິບໜ້າ, ລາທ່ານຜູ້ຊົມໄປກ່ອນ. ສະບາຍດີ.